ໂອເຄ ສະບາຍດີທຸກຄົນເນາະ, ດຽວຂ້ອຍຈະມາສອນເທັກນິກ ຫຼືວ່າຈະມາແຊເທັກນິກເທຣດຕາມ MACD ເດີເນາະ. ເປັນຕົວຢ່າງນີ້ເນາະ, ນີ້ຈະເປັນຕົວຢ່າງເນາະ, ຕົວຢ່າງເສັ້ນ MACD ນີ້ຕັດຂຶ້ນ ເຮົາກໍກົດຊື້ເນາະ, MACD ຕັດລົງ ເຮົາກົດຂາຍ ແມ່ນບໍ່? ນີ້ຕາມຮູບນີ້ເລີຍເນາະ. ດຽວຂ້ອຍຈະມາສອນໃນຕະຫຼາດຕົວຈິງເລີຍເນາະ, ຊິມາອອກອໍເດີໃຫ້ເບິ່ງເນາະ, ແມ່ນບໍ່? ຕາມນີ້ເລີຍເນາະ. ມາ ດຽວເຮົາຈະມາເບິ່ງກັນເລີຍເນາະ ວ່າມັນຊິໃຊ້ໄດ້ຜົນບໍ່. ດຽວແປັບໜຶ່ງເດີ. ໂອເຄເນາະທຸກຄົນເນາະ, ປັດຈຸບັນນີ້ເຮົາກໍມາຢູ່ທີ່ກະດານເທຣດ ເທຣດຮຽບຮ້ອຍ ເຫັນບໍ່? MACD ຫາກະຕັດກັນຂຶ້ນໄປແບບງາມໆເນາະ, ບວກກັບແທ່ງທຽນໄປນຳເດີ ຕາມແຮງຊື້ເລີຍເນາະ. ມາ ອໍເດີນີ້ຊິອອກໄປ ອໍເດີລະ 1 ລ້ານກີບເນາະ, ຕາມບາຍຂຶ້ນໄປເລີຍ ຫຼືວ່າຕາມຊື້ຂຶ້ນໄປເລີຍເນາະ. ບອຍຄ່ອນຂ້າງວ່າຈະໝັ້ນໃຈເລີຍເນາະ, ເທຣດຕາມບົດຮຽນຂອງບອຍເອງເນາະ. ມາລຸ້ນໄປນຳບອຍເບິ່ງວ່າມັນຊິວິນບໍ່ທຸກຄົນເນາະ. ນີ້ ເວລາມັນຕັດລົງເຮົາກໍກົດຂາຍເນາະ, ເວລາມັນຕັດຂຶ້ນເຮົາກໍກົດຊື້ ເຫັນບໍ່? ຄືຈຸດນີ້ເຫັນບໍ່? ມັນຕັດຂຶ້ນ ຂຶ້ນໄປ ເຫັນບໍ່? ມັນຈະເປັນຂຽວຫຼາຍ ເຫັນບໍ່? ໂອເຄ ແລ້ວນີ້ເຫັນບໍ່? ວິນງາມໆທຸກຄົນ ເຫັນບໍ່? MACD ກໍຫາກະຫັກໂຕກັນຂຶ້ນໄປແບບງາມໆເລີຍ. ອໍເດີນີ້ໜ້າຈະບໍ່ມີບັນຫາທຸກຄົນເນາະ ເຫັນບໍ່? ນີ້ ໂອເຄ ສວຍທຸກຄົນ. ມາ ດຽວຊິມາໂຊກຳໄລວ່າໄດ້ກຳໄລເທົ່າໃດໃນມື້ນີ້. ໂອ້ ຄ່ອນຂ້າງວ່າຈະຫຼາຍເລີຍທຸກຄົນ. ຖ້າຕີເປັນເງິນກີບກະຄິດວ່າເທົ່າໃດ? ຫຼືວ່າ 7 ລ້ານ ປະມານນີ້ເນາະ. ຫຼາຍບໍ່? ຫຼາຍ. ທຸກຄົນຄິດວ່າເທັກນິກນີ້ຕຶງຢູ່ບໍ່? ຕຶງອາຈານ ຕຶງແຮງ. ໂອເຄ ຖ້າຕຶງແລ້ວເອົາໄປປັບໃຊ້ເບິ່ງເດີເນາະ, ລອງເນາະ, ລອງເອົາໄປປັບໃຊ້ເນາະ. ເວລາມັນຕັດຂຶ້ນ ເຮົາກໍຊື້, ເວລາມັນຕັດລົງ ເຮົາກໍຂາຍເນາະ. ແຕ່ເຮົາຕ້ອງໄດ້ຕັ້ງຄ່າກ່ອນໄດ໋ເນາະ, ຕັ້ງຄ່າກ່ອນນີ້ ນີ້ ເຫັນບໍ່? ນີ້ 6 ແລ້ວກໍ 12 ເນາະ ແລ້ວກໍ 6 ອີກເນາະ, ກໍຈະປະມານນີ້ເດີເນາະ. ລອງເອົາໄປປັບໃຊ້ເນາະ.